ພິເສດປີ 1970 ກອງທັບປົດປ່ອຍປະຊາຊົນລາວ ໄດ້ຮ່ວມສຳພັນສູ້ຮົບກັບກອງທັບປະຊາຊົນຫວຽດນາມ ຕີທັບມ້າງແຜນການ ດີເວີແຄນຍອນ 2 ຂອງຈັກກະພັດອາເມລິກາ ຢູ່ພື້ນທີ່ຂົງເຂດພາກກາງ ສາຍທາງເລກ 9 ພາກໃຕ້ລາວ. ນີ້ແມ່ນບັ້ນທົດສອບກຳລັງແຮງຂອງກອງທັບສອງປະເທດລາວ-ຫວຽດນາມ, ເຊິ່ງສັດຕູໄດ້ໃຊ້ກຳລັງມະຫາສານ, ມີກຳລັງທະຫານເຖິງ 45,000 ຄົນ, ມີລົດທະຫານ 1,500 ຄັນ, ມີປືນໃຫຍ່ 400 ກະບອກ, ເຮືອບິນກວ່າ 700 ລຳ ແລະ ປືນກົນໜັກ 200 ກວ່າກະບອກ, ເປີດບັ້ນເຄື່ອນທັບລາມເຊິນ 719 ຜ່ານເສັ້ນທາງເລກ 9 ເຂົ້າດິນແດນຂອງປະເທດລາວ ດ້ວຍຈຸດປະສົງເພື່ອຕັດແບ່ງການຕິດຕໍ່ທາງດ້ານຍຸດທະສາດຂອງການປະຕິວັດ ແລະ ສະໜາມຮົບສາມປະເທດອິນໂດຈີນ. ໃນຊຸມປີ 1974 ຫາປີ 1975 ພາຍໃຕ້ການນຳພາຂອງພັກປະຊາຊົນລາວ, ກອງທັບພວກເຮົາໄດ້ພ້ອມກັບປະຊາຊົນລາວບັນດາເຜົ່າ ໂມ່ງສາມບາດຄ້ອນຍຸດທະສາດໃສ່ຫົວພວກຈັກກະພັດຜູ້ຮຸກຮານ ແລະ ລູກມືຂາຍຊາດ, ລຸກຮືຂຶ້ນຍຶດອຳນາດການປົກຄອງ, ໂຄ່ນລົ້ມລະບອບຂຸນເສິກ ປະຕິການພາບດຽວໃນທົ່ວປະເທດ. ໃນວັນທີ 2 ທັນວາ ປີ 1975 ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ໄດ້ປະກາດລົບລ້າງລະບອບລາຊາທິປະໄຕ, ສ້າງຕັ້ງລະບອບສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ແລະ ກໍ່ສ້າງປະເທດລາວໃຫ້ກາຍເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ກອງທັບຂອງພວກເຮົາແມ່ນກອງທັບປະຊາຊົນ. ຊຶ່ງກຳເນີດເກີດຂຶ້ນໃນຂະບວນການຕໍ່ສູ້ປະຕິວັດຂອງປະຊາຊົນ ແລະ ໄດ້ຮັບການອຸ້ມຊູຊ່ວຍເຫຼືອລ້ຽງດູຂອງປະຊາຊົນບັນດາເຜົ່າ ຈົນໄດ້ເປັນກອງທັບວີລະຊົນ ແລະ ກໍເປັນກຳລັງຫຼັກແຫຼ່ງຂອງກຳລັງແຮງປະຕິວັດ ສາມາດຕີເອົາຊະນະທຸກການເຄື່ອນໄຫວມ້າງເພທຳລາຍຂອງສັດຕູ, ປົກປັກຮັກສາໝາກຜົນຂອງການປະຕິວັດ ແລະ ພື້ນແຜ່ນດິນອັນຄົບຖ້ວນຂອງປະເທດຊາດໄວ້ຢ່າງໝັ້ນຄົງ, ປະກອບສ່ວນຢ່າງສົມກຽດໃນການປົກປັກຮັກສາຄວາມສະຫງົບທາງດ້ານການເມືອງ ແລະ ເຮັດໃຫ້ປະເທດໄດ້ຮັບການພັດທະນາ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ. ໃນໄລຍະຊຸມປີຕົ້ນຂອງສະຕະວັດທີ 21 ນີ້, ສະພາບການຍັງຈະສືບຕໍ່ຜັນແປຢ່າງສັບສົນ. ຍິ່ງກວ່າເວລາໄດ້ໝົດ, ກຳລັງປະກອບອາວຸດປະຊາຊົນຂອງພວກເຮົາຈະຕ້ອງໄດ້ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ນັບມື້ນັບໜັກແໜ້ນເຂັ້ມແຂງ ແລະ ກາຍເປັນກອງທັບປະຕິວັດທີ່ມີແບບແຜນທັນສະໄໝ ແລະ ກໍພ້ອມກັບປະຊາຊົນບັນດາເຜົ່າ ປົກປັກຮັກສາຄວາມເປັນເອກະລາດ ອະທິປະໄຕຂອງຊາດ ແລະ ປະກອບສ່ວນໃນການສ້າງສາພັດທະນາປະເທດ ໃຫ້ມີການພັດທະນາຢ່າງຕໍ່ເນື່ອງ ແລະ ນັບມື້ນັບກ້າວໜ້າຈະເລີນຮຸ່ງເຮືອງ. ໂດຍກຳແໜ້ນໜ້າທີ່ຍຸດທະສາດແຫ່ງການປົກປັກຮັກສາປະເທດຊາດ ພາຍໃຕ້ການນຳພາຂອງພັກ, ກອງທັບ ແລະ ປະຊາຊົນລາວບັນດາເຜົ່າ, ດ້ວຍມູນເຊື້ອຮັກຊາດ ແລະ ແນວຄິດເດັດດ່ຽວໜຽວແໜ້ນ, ຂ້າມຜ່ານທຸກຄວາມຫຍຸ້ງຍາກ, ສິ່ງທ້າທາຍທົດສອບ, ສູ້ຮົບພິລະອາດຫານ, ຕີທຳລາຍບັນດາກົນອຸບາຍ ເລ່ຫຼ່ຽມຍຸດທະສາດສົງຄາມຂອງສັດຕູໃຫ້ປະລາໄຊ, ຍາດເອົາໄຊຊະນະເປັນແຕ່ລະກ້າວໄປສູ່ໄຊຊະນະຢ່າງຮອບດ້ານ, ນຳເອົາປະເທດຊາດກ້າວເຂົ້າສູ່ສັງກາດໃໝ່, ສັງກາດແຫ່ງສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ທ່ານ ພົນໂທ ດວງໃຈ ພິຈິດ ຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງປ້ອງກັນປະເທດ ໄດ້ກ່າວວ່າ: ກອງທັບເຮົາໄດ້ຮັບການອຸ້ມຊູຊ່ວຍເຫຼືອຈາກປະຊາຊົນບັນດາເຜົ່າ ແລະ ໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກບັນດາປະເທດອ້າຍນ້ອງເພື່ອນມິດໃນໂລກ, ພິເສດແມ່ນການສະໜັບສະໜູນຊ່ວຍເຫຼືອອັນໃຫຍ່ຫຼວງຈາກກອງທັບ ແລະ ປະຊາຊົນຫວຽດນາມ. ກອງທັບປະຊາຊົນລາວໄດ້ປະກອບສ່ວນຢ່າງສົມກຽດເຂົ້າໃນການປົດປ່ອຍປະເທດຊາດຢ່າງສົມບູນໃນວັນທີ 2 ທັນວາ 1975. ປັດຈຸບັນສຳລັບປະເທດຂອງພວກເຮົາຍັງສືບຕໍ່ມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບໜັກແໜ້ນ, ປະເທດຊາດມີການພັດທະນາຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ສືບຕໍ່ຫັນກຳລັງລົງກໍ່ສ້າງຮາກຖານພັດທະນາຢ່າງແຂງແຮງ, ປັບປຸງ ແລະ ສ້າງກຳລັງໃຫ້ໜັກແໜ້ນເຂັ້ມແຂງທາງດ້ານການເມືອງ, ແນວຄິດເຂັ້ມແຂງທາງດ້ານການຈັດຕັ້ງ, ຊຳນິຊຳນານທາງດ້ານສິລະປະຍຸດຍຸດທະວິທີ, ສ້າງກອງທັບໃຫ້ມີຄວາມສາມາດ ແລະ ກຳລັງແຮງສູ້ລົບ, ເສີມຂະຫຍາຍນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ແລະ ປະຢັດມັດທະຍັດ, ຕັ້ງໜ້າກໍ່ສ້າງກອງຮາກຖານເຂັ້ມແຂງ, ໜ່ວຍພັກຄູ່ນຳພາຮອບດ້ານ, ສ້າງກອງທັບປະຕິວັດ, ກອງທັບປະຊາຊົນມີລະບຽບວິໄນ, ມີແບບແຜນທັນສະໄໝ. ຕໍ່ໜ້າສະພາບການດັ່ງກ່າວ, ຍ້ອນທີ່ຕັ້ງຍຸດທະສາດພູມິປະເທດອຸດົມສົມບູນ, ບັນດາອິດທິກຳລັງປໍລະປັກທັງພາຍໃນ ແລະ ພາຍນອກ, ບໍ່ມີຍາມໃດພວກເຂົາຈະປະໃຫ້ປະເທດຊາດຂອງພວກເຮົາໄດ້ມີສັນຕິພາບ, ມີຄວາມວັດທະນາຖາວອນ. ຍ້ອນແນວນັ້ນ, ຕະຫຼອດໄລຍະແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດ, ພວກເຮົາກໍໄດ້ປະເຊີນໜ້າກັບສິ່ງທ້າທາຍ, ສືບຕໍ່ດຳເນີນບັນດາບັ້ນກວາດລ້າງອິດທິກຳລັງປະຕິການ ທີ່ຫວັງທຳລາຍມ້າງເພຄວາມສະຫງົບສຸກຂອງປະເທດຊາດເຮົາ. ກອງທັບປະຊາຊົນລາວ ທັງປັບປຸງກໍ່ສ້າງກຳລັງ, ທັງດຳເນີນການກວາດລ້າງອິດທິກຳລັງປະຕິການ. ດ້ວຍເຫດນີ້, ເພື່ອປະຕິບັດສອງໜ້າທີ່ຍຸດທະສາດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກອງທັບເຮົາໄດ້ຜ່ານຜ່າຄວາມຫຍຸ້ງຍາກລຳບາກນານາປະການ, ທັງເຂົ້າຮ່ວມທຳການຜະລິດ, ສ້າງເສດຖະກິດ, ປະກອບສ່ວນເຂົ້າໃນການຍົກສູງ